ຂະຫຍັນ ເປັນຄົນທີ່ບໍ່ໄດ້ສ້າງເລື່ອງສ້າງລາວ ມາມີເລື່ອງມີລາວບໍ່ມີ ຄົນມາເປັນໝື່ນເປັນແສນບໍ່ມີບັນຫາ. 50 ປີຕໍ່ມາ ເດັກນ້ອຍເຫຼົ່ານັ້ນກາຍເປັນວິສະວະກອນ, ກາຍເປັນດັອກເຕີ, ກາຍເປັນນັກຊ່ຽວຊານ, ກາຍເປັນເອັນຈິເນຍ, ກາຍເປັນນັກບໍລິຫານທັງໝົດ ຫຼວງຫຼາຍພາຍມາກ. ນີ້ເຂົາບອກວ່າຂອບໃຈອົບພະຍົບເອເຊຍໃຕ້. ນັກການທູດໄດ້ເວົ້ານີ້ນະ, ຂອບໃຈອົບພະຍົບເອເຊຍໃຕ້ ທີ່ນຳເອົາຄວາມສຳເລັດ, ນຳເອົາຄວາມພາກພູມໃຈ, ນຳເອົາຄວາມຮັ່ງມີຂອງວັດທະນະທຳ ແລະ ພາສາ ແລະ ນິໄສໃຈຄໍຂອງຄົນເອເຊຍໃຕ້ມາສູ່ປະເທດຂອງເຂົາ ເປັນຄວາມຮັ່ງມີ ເປັນຄວາມຈະເລີນ. ຕອນນັ້ນນະ ເສດຖະກິດເຂົາຕົກຕ່ຳ 12 ຫາ 13 ເປີເຊັນ. ແລ້ວມາດຽວນີ້ເສດຖະກິດເຂົາດີຂຶ້ນ ຈະເລີນຂຶ້ນ. ແທນທີ່ວ່າຊິບໍ່ມີເຮືອນຢູ່ ເພິ່ນແຮ່ງເຮືອນຫຼາຍຂຶ້ນ, ສ້າງງານ, ມີງານຫຼາຍຂຶ້ນ, ຮັ່ງມີຂຶ້ນ, ຈະເລີນຂຶ້ນ. ຄົນອົບພະຍົບມານີ້ມັນດຸມັນຂະຫຍັນ. ເພາະວ່າຄົນເຂົານະ ເຂົາຢູ່ສະໜຸກມາກ່ອນແລ້ວ ເຂົາບໍ່ຢາກແບກໜັກ, ເຂົາບໍ່ຢາກຫາມໜັກ, ເຂົາຢ້ານງານ. ສະບາຍດີເນາະລຸງໂພ. ແຕ່ພວກເຮົາອົບພະຍົບນີ້ບໍ່ຢ້ານງານ, ໜັກເບົາເອົາສູ້, ອົດທົນບາກບັ່ນ, ຈົນວ່າມີເຮືອນມີຊານ, ຈົນວ່າມີລົດມີລາງ, ຈົນວ່າໄດ້ຮ່ຳຮຽນຈົບມະຫາໄລ. ເຂົາເຫັນລູກຂອງຂ້າພະເຈົ້າຈົບມະຫາໄລ, ເຫັນຊື່ສຽງ, ລົມກັບລູກສາວຂ້າພະເຈົ້າແລ້ວ ສຸດຊຶ້ງຫົວໃຈຂອງເຂົາ. ເຂົາເວົ້າວ່າ ອັນນີ້ເພັດເມັດງາມມາຈາກເອເຊຍໃຕ້. C'est vraiment le diamant. Vous avez amené le diamant de l'Asie du Sud-Est ມາສູ່ປະເທດການາດາ, ມາສູ່ແຂວງເກເບັກ, ມາສູ່ການາດາເດ້. ນີ້ແຫຼະ. ເອົ້າ ມື້ນີ້ກ່ອນຈາກ ຂ້າພະເຈົ້າຈະບອກວ່າ ຢູເຄຣນຖະຫຼົ່ມຣັດເຊຍໜັກໃນຕອນນີ້, ຍິງໄປເປັນພັນກິໂລແມັດ, ໄຟໄໝ້ຣັດເຊຍຖ້ວມທົ້ນ, ຕອບໂຕ້ຈາກການມັນຍິງກຸງກຽບມື້ກ່ອນ, ມື້ວານ. ຂ້າພະເຈົ້າຈະບໍ່ໄດ້ເວົ້າຈົບ, ໄປບອກຕອນນີ້ວ່າ ຢູເຄຣນຕອບຄືນໜັກ. ຣັດເຊຍນີ້ ໄຄຣເມຍກັບກຸງມອສກູນີ້ເປັນໄຟແລ້ວ, ລຸກເປັນໄຟແລ້ວພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆ, ມື້ໜ້າຈະເລົ່າໃຫ້ສຸດ ແລະ ຈະເອົາວິດີໂອອອກມາເນາະ. ຂໍອຳລາພາຈາກພຽງເທົ່ານີ້ ເພາະຈະໄດ້ກະກຽມໄປວັດແລ້ວເນາະ, ຈະໄດ້ຕຽມເຄື່ອງຂອງແລ້ວ ເພາະວ່າຄູບາເພິ່ນ ຍາທ່ານເພິ່ນໂທມາມື້ວານນີ້ເນາະ, ເພິ່ນໃຫ້ໂທຫາເພິ່ນເນາະ, ເພິ່ນມີວຽກຢາກໃຊ້ເນາະ, ກໍຕ້ອງໄປເນາະ. ຂອບໃຈຫຼາຍໆ, ຂໍອຳລາພາຈາກເທົ່ານີ້, ມາກ່ອນເວລາເພື່ອໃຫ້ພວກທ່ານໄດ້ຟັງ ໄດ້ເບິ່ງວິດີໂອນີ້ເນາະ. À demain. Bye bye. Bonne nuit. ລາຕີສະຫວັດ. ຂອບພະຄຸນມາກໆ. Thank you. See you tomorrow. Bye bye.